ອ້າວ ພີ່ນ້ອງເອີຍເນາະ ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຢູ່ໃນເນາະ ແລະກະຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງ. ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ເອົ້າ ມື້ນີ້ບ່າວຕຽງກະມາຮອດເຮືອນຮອດຊານຮຽບຮ້ອຍ ພີ່ນ້ອງເອີຍເນາະ. ປາດໂທ້ ເວລາຈັກໂມງບຸນີ້ ພີ່ນ້ອງເອີຍເນາະ ມາຮອດເຮືອນ 10 ໂມງກວ່າ ຫຼືວ່າ 4 ທຸ່ມກວ່າ ໃຊ້ເວລາຂັບລົດກໍປະມານ 4 ຊົ່ວໂມງແຫຼະ ເພາະທາງມັນກໍບໍ່ຢາກຍາກແດ່ ບໍ່ຢາກດີປານໃດ ພີ່ນ້ອງເອີຍເນາະ. ມາຮອດແລ້ວກໍຫິວເຂົ້າ ຫິວເຂົ້າຈົນສັ່ນ. ດຽວຊິກິນເຂົ້າກ່ອນ ບໍ່ໄດ້ເວົ້າຫຼາຍເລື່ອງຫຼາຍໆ ເວັບເຂົ້າກ່ອງກິນ. ເຂົ້າກ່ອງຊື້ມາໄວ້ຕັ້ງແຕ່ກ່ອນຊິລົງໄປພຸ້ນແຫຼະ ຊື້ມາໄວ້ໃຫ້ລູກເນາະ ເພິ່ນມັກກິນເຂົ້າຜັດ ແຕ່ເພິ່ນຍັງບໍ່ກິນຢູ່ ຜ່ານໄປ 10 ກວ່າມື້ແລ້ວ. ບ່າວຕຽງກໍມາເວັບກິນ ພີ່ນ້ອງເນາະ ຫຼືເພິ່ນບໍ່ມັກ ຫຼືວ່າຈັ່ງໃດບຸ. ຊື້ມາໄວ້ໃຫ້ນ້ອງບິວກັບນ້ອງເຈນນີ້ແຫຼະກິນ. ເພື່ອເພິ່ນບໍ່ໄດ້ໄປຕະຫຼາດຕະລີເນາະ ຊິໄດ້ກິນງ່າຍໆ ພີ່ນ້ອງເອີຍ. ສົ່ງບອກທີມງານລາວໃຕ້ກ່ອນ. ສະບາຍດີເດີ ທີມງານລາວໃຕ້ເດີ ຕອນນີ້ມາຮອດເຮືອນຮຽບຮ້ອຍແລ້ວ ຮອດເຮືອນຢ່າງປອດໄພແລ້ວ. ມຸກຂອບໃຈຫຼາຍໆເດີ ທີ່ຕ້ອນຮັບເປັນຢ່າງດີ. ສົ່ງບອກທີມງານລາວໃຕ້ ພີ່ນ້ອງເອີຍເນາະ. ເພາະວ່າມີຫຍັງເຮົາກະຊິສົ່ງບອກການ ຢ້ານເພິ່ນເປັນຫ່ວງເປັນໃຍຫັ້ນນະ. ຮອດຮຽບຮ້ອຍແລ້ວກໍ ປາດໂທ້ ເມື່ອຍ ພີ່ນ້ອງເອີຍເນາະ. ມາໆ ກິນເຂົ້ານຳກັນກ່ອນບາດນີ້. ຫິວເຂົ້າ ເຂົ້າຜັດ ເຂົ້າກ່ອງລະ. ກິນເຂົ້ານຳກັນເດີ ພີ່ນ້ອງເອີຍ ຕອນເດິກໆ ບໍ່ຈັກເດິກຈັກດື່ນແລ້ວ ຕອນນີ້ມັນຫິວເນາະ. ກິນເຂົ້າແລ້ວກິນຢາກ່ອນ ປວດກະຕົນກະໂຕ ບ່າວຕຽງກໍວ່າຄືຊິເປັນໄຂ້ ພີ່ນ້ອງເອີຍ. ກິນເຂົ້ານຳກັນເດີ ພີ່ນ້ອງເອີຍ. ເລື່ອງລາວຂອງລາວໃຕ້ ຜ່ານພົ້ນໄປໄດ້ດ້ວຍດີແລ້ວເນາະ ພີ່ນ້ອງເນາະ. ພີ່ນ້ອງກໍລຸ້ນແທ້ລຸ້ນວ່າ ບ່າວຕູນນ້ອງບອງ. ງຽບກິບ ບໍ່ມີໃຜຕອບ ນອນເບິດແລ້ວບໍ່? ເດິກລະ ຄືຊິນອນແຫຼະ ເມື່ອຍຜູ້ໃດກໍໄດ້ເນາະ ພີ່ນ້ອງເນາະ. ເດີ ກິນເຂົ້ານຳກັນ ແຊບໆ ຕອນເດິກໆ. ຫິວເຂົ້າພີ່ນ້ອງເອີຍ. ກິນເຂົ້າຕັ້ງແຕ່ຢູ່ບ້ານນ້ອງເມກ ຕາເວັນພຸ້ນແຫຼະ ອອກມາເລີຍ ແລ້ວກໍບໍ່ໄດ້ແວະໃສເລີຍ ເພາະວ່າຟ້າວ ພີ່ນ້ອງເອີຍ ວ່າຊິມາທັນລູກ. ຢ້ານລູກນອນປະ ມາກໍບໍ່ທັນຈ້ອຍ. ມາກັບລູກ ນອນປະໄປແລ້ວ ຮອດໂມງເພິ່ນນອນລະ. ເບິດເຂົ້າກ່ອງໜຶ່ງ ຮຽບຮ້ອຍ ພີ່ນ້ອງເອີຍ ບາດນີ້ເນາະ. ໂທ້ ເອົາ ທາງບ່າວຕຽງກະບໍ່ມີຫຍັງຫຼາຍດອກ ມື້ນີ້ກະໄດ້ມາແຈ້ງພີ່ແຈ້ງນ້ອງເນາະ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ສຳລັບເພິ່ນຕິດຕາມ ແລ້ວກະໃຫ້ກຳລັງໃຈເຮົາໂດຍຕະຫຼອດມາເນາະ ພີ່ນ້ອງເນາະ. ກະມາແຈ້ງພີ່ແຈ້ງນ້ອງວ່າບ່າວຕຽງຮອດເຮືອນຮອດຊານແລ້ວເດີ ພີ່ນ້ອງເອີຍ. ດຽວພໍ່ແມ່ພີ່ນ້ອງຊິເປັນຫ່ວງ ວ່າຮອດໃສແລ້ວ ຮອດເຮືອນຮອດຊານຢ່າງປອດໄພແລ້ວບໍ່ ວ່າຊັ້ນ ພີ່ນ້ອງເອີຍ. ກັບມາຮອດເຮືອນຮອດຊານຮຽບຮ້ອຍ ພີ່ນ້ອງເອີຍເນາະ. ຕອນນີ້ກໍຮອດເຮືອນເຖິງບ້ານຢ່າງປອດໄພເດີ ພີ່ນ້ອງເດີເນາະ. ກະໄປລາວໃຕ້ ວັນທີ 12 12 3 4 15 16 17 18 19 20 21 22 23 24 13 ມື້ ບ່າວຕຽງໄປ. ຄັ້ງແລກວ່າຊິໄປ 4-5 ມື້ ແຕ່ວ່າພໍມື້ນີ້ກະຢູ່ໄປເລື້ອຍໆ ພີ່ນ້ອງເອີຍ ກະຍາວເລີຍເນາະ. ທາງທີມງານລາວໃຕ້ກໍ ໂອ້ ບໍ່ຢາກໃຫ້ມາວ່າຊັ້ນ ກໍເປັນຕາຮັກຕາແພງເພິ່ນກໍໄດ້ ພີ່ນ້ອງເອີຍເນາະ. ກະທຸກຄົນກໍຕ້ອນຮັບເປັນຢ່າງດີເນາະ. ກໍຖືວ່າແຕ່ລະຄົນກໍອັດທະຍາໄສດີ ພີ່ນ້ອງເອີຍເນາະ ຕ້ອນຮັບເຮົາກໍເປັນຢ່າງດີ. ກັບອັນນ່າ ຄູ່ຈິ້ນເພິ່ນນັ້ນແຫຼະ ສວນຮັກ ມົນຫຍັງ ມົນຮັກ ສວນກາເຟ ກຳລັງມາແຮງຕອນນີ້ ພີ່ນ້ອງ. ບ່າວຕຽງກະຄື ທາງບ່າວຕຽງກະບໍ່ແມ່ນວ່າຈັບຄູ່ໃຫ້ເພິ່ນໂດຍທີ່ບໍ່ມີກົກປາຍສາເຫດ ບໍ່ມີຫຍັງເລີຍແຫຼະ ພີ່ນ້ອງເນາະ. ພໍດີທາງເພິ່ນນະຄຸຍກັນຢູ່ແລ້ວ ເພິ່ນຮັກກັນຢູ່ແລ້ວນະ. ທາງບ່າວອານົງກະໄດ້ຄຸຍ ໄດ້ເບິ່ງອາການເພິ່ນກະ ເພິ່ນທ່ຽວໄປຫາກັນຕະຫຼອດ. ເຮົາກໍເລີຍຄິດວ່າກໍເຊຍໃສ່ກັນປະມານນັ້ນ ໃຫ້ເພິ່ນກໍຮັກກັນອີ່ຫຼີລໍ ພີ່ນ້ອງເນາະ. ເລື່ອງລາວມັນກໍປະມານນັ້ນແຫຼະ ກໍບໍ່ໄດ້ມີອີ່ຫຍັງທີ່ວ່າຊັບຊ້ອນດອກ. ຫຼາຍຄົນກໍວ່າເໝາະສົມກັນ ພີ່ນ້ອງເອີຍເນາະ ທີ່ເຮົາແນະນຳໃຫ້ເພິ່ນຄົບກັນປະມານນັ້ນ. ແຕ່ເພິ່ນກໍຄົບກັນເອງຂອງເພິ່ນຢູ່ແລ້ວແຫຼະ ເຮົາກໍແຄ່ວ່າໄປຖ່າຍຄລິບ ແລ້ວກໍໄປເຊຍໄປຫຍັງ ໄປເຮັດເພີ່ມໃຫ້ມັນມີອັດຖະລົດແຄ່ນັ້ນແຫຼະ. ແລ້ວກໍໃຫ້ FC ລຸ້ນນຳກັນວ່າ ຄ ຄູ່ຮັກເພິ່ນຊິເໝາະສົມ ຊິໄປກັນໄດ້ຍາວບໍ່ ຫຼືວ່າຈັ່ງໃດນະ ປະມານນັ້ນ ພີ່ນ້ອງເນາະ. ມີແຕ່ວ່າບ່າວຕຽງກະກັບຂຶ້ນມາບ້ານ ແລ້ວກະໃຫ້ເພິ່ນຢູ່ພຸ້ນແຫຼະບາດນີ້ເນາະ ໃຫ້ເພິ່ນ ປ່ອຍໃຫ້ເພິ່ນຄຸຍເຄຍໃຈກັນອີ່ຫຍັງຕ່າງໆ ແລ້ວກະທາງບ່າວຕຽງກະຈະມາເກັບງານເກັບການຢູ່ບ້ານ ມາເບິ່ງອາການແມ່ສັກພັກໜຶ່ງ ແລ້ວກະຈັ່ງ ຖ້າມີອາການແມ່ບໍ່ດີ ແຕ່ວ່າແນວໃດກະຈັ່ງວ່າກັນ ຖ້າວ່າອາການແມ່ດີຂຶ້ນກະຈັ່ງຊິໄປໃໝ່ ກັບຊິກັບມາກ່ຽວເຂົ້າກ່ຽວນ້ຳ ເພາະວ່າເຂົ້າສຸກແລ້ວ ພີ່ນ້ອງເນາະ ມາກ່ຽວເຂົ້າກ່ຽວນ້ຳກ່ອນ ຈັ່ງວ່າກັນ. ເຂົ້າກໍສຸກແລ້ວ ບັດນີ້ຈັກຊິຫາໃຜມາກ່ຽວເຂົ້າກ່ຽວນ້ຳຊ່ອຍ. ລົງໄປພຸ້ນກໍສວນກາເຟ ມາພີ້ກໍກ່ຽວເຂົ້າ ພີ່ນ້ອງເອີຍເນາະ. ກັບຄິດຮອດລູກຄິດຮອດເຕົ້າຫັ້ນແຫຼະ ກະມາເບິ່ງພໍ່ເບິ່ງແມ່ນຳແດ່ ກະທ່ຽວໄປທ່ຽວມາເນາະ. ສັງຄົມກໍຢາກຊ່ອຍ ຄົນອື່ນກໍຢາກຊ່ອຍ ຄອບຄົວເຮົາກໍຕ້ອງບໍ່ປະບໍ່ຖິ້ມ ພີ່ນ້ອງເອີຍ. ກະບໍ່ໃຫ້ທາງໃດເສຍທັງສອງຝ່າຍເດີນະ. ຄອບຄົວກໍຕ້ອງເບິ່ງແຍງເນາະ ສັງຄົມກໍຕ້ອງຊ່ອຍ ມັນແຫຼະພີ່ນ້ອງເອີຍ ກໍຊ່ອຍເຫຼືອກັນ ຊ່ອຍເຫຼືອເກື້ອກູນກັນ ຊຶ່ງກັນແລະກັນເນາະ. ໄປໃສກໍບໍ່ປະບໍ່ຖິ້ມ ພີ່ນ້ອງເອີຍ. ທາງພໍ່ແມ່ພີ່ນ້ອງ FC ຫຼາຍຜູ້ຫຼາຍຄົນກໍເປັນຫ່ວງເປັນໃຍ ພີ່ນ້ອງເອີຍ ດູແລສຸຂະພາບແດ່ເດີ ບໍ່ຕຽງ ພີ່ນ້ອງເອີຍເນາະ. ກໍຍອມຮັບວ່າເລີ່ມເຈັບໆຄໍມາແລ້ວ ປວດຫົວ ບໍ່ຕຽງຊື້ຢາກິນເບິດແຜງໜຶ່ງ ພີ່ນ້ອງ ເພາະວ່າອາກາດມັນປ່ຽນ ມັນໜາວດີເດ້ ພີ່ນ້ອງເອີຍ ຢູ່ລາວໃຕ້ເນາະ. ໜາວແບບເຢັນໆ ແລ້ວກໍມີຝົນປ່ອຍໆຫັ້ນນະ. ກໍບໍ່ຄືຢູ່ທາງລາວເໜືອລາວກາງ. ບໍ່ຕຽງນີ້ຢູ່ລາວກາງ ລາວກາງຕອນໃຕ້ ພີ່ນ້ອງເອີຍເນາະ. ຢູ່ລາວກາງນີ້ກະຄ່ອນຂ້າງທີ່ຈະຮ້ອນເນາະ ສະຫວັນນະເຂດ ບໍລິຄຳໄຊເນາະ ສາລະວັນ ສາລະວັນລາວໃຕ້ ທ່າແຂກ ແຂວງຄຳມ່ວນເຮົານີ້ ພີ່ນ້ອງເນາະ. ນີ້ຄືລາວກາງ ຈະຫຍັບລົງໄປສາລະວັນ ເຊກອງ ອັດຕະປື ຈຳປາສັກ ແລ້ວແມ່ນລາວໃຕ້. ແຕ່ວ່າຢູ່ໃຕ້ກໍຮ້ອນຄືກັນ ພີ່ນ້ອງ ຊິໜາວເອົາຕັ້ງແຕ່ເມືອງດຽວ ສອງເມືອງຄືນັ້ນ ເມືອງປາກຊ່ອງກັບເມືອງທ່າແຕງ ເຂດມັນຢູ່ພູພຽງນະເນາະ ມັນຢູ່ພູ ມັນສູງຫັ້ນແຫຼະ ແລ້ວກໍຕົ້ນໄມ້ກໍຫຼາຍ ມັນກໍເລີຍເຮັດໃຫ້ອາກາດມັນເຢັນ ພີ່ນ້ອງ ມັນໜາວຕະຫຼອດ ເພິ່ນຈຶ່ງຕັ້ງຊື່ວ່າປາກຊ່ອງແດນໜາວເນາະ ກໍອາກາດເຢັນຕະຫຼອດນັ້ນແຫຼະ ປະມານນັ້ນ ພີ່ນ້ອງເອີຍ. ແລ້ວກະຕົ້ນໄມ້ກໍຫຼາຍ ອາກາດກໍເຢັນເນາະ ດີໆ ອາກາດທາງນັ້ນກໍໄດ້ ພີ່ນ້ອງເອີຍ. ມີແຕ່ມີໂອກາດ ບ່າວຕຽງກໍຊິລົງໄປຢູ່ ພີ່ນ້ອງເອີຍເນາະ ລົງໄປຊ່ວຍເຫຼືອພີ່ຊ່ວຍເຫຼືອນ້ອງທາງນັ້ນຄືເກົ່າ ແລ້ວກໍຊິຂຶ້ນເຊໂປນນຳແດ່ ພີ່ນ້ອງເອີຍ ກໍຊິແບ່ງໄປໝ່ອງເລັກໝ່ອງນ້ອຍ ມາເບິ່ງຄອບຄົວນຳແດ່ ກໍແບ່ງໄປຈັ່ງຊັ້ນແຫຼະເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນເດີ ພໍ່ແມ່ພີ່ນ້ອງເອີຍ ເບິດສູ່ຜູ້ສູ່ຄົນທີ່ໃຫ້ກຳລັງແຮງໃຈ ແລະກະໃຫ້ການຕິດຕາມຮັບຊົມໂດຍຕະຫຼອດມາ ແລະກະເບິ່ງໂຄສະນາໃຫ້. ສິ່ງສຳຄັນອີ່ຫຼີກໍຄືເບິ່ງໂຄສະນາໃຫ້ເຮົາ ພໍໄດ້ເງິນເຕີມນ້ຳເມິກນ້ຳມັນລົດ ພີ່ນ້ອງເອີຍເນາະ ບໍ່ຂ້າມໂຄສະນາ ກໍພໍໄດ້ຕົວນັ້ນແຫຼະເປັນກຳລັງໃຈ ພໍໄດ້ເດີນຕໍ່ທຸກມື້ນີ້. ຖ້າວ່າບໍ່ມີເງິນໂຄສະນາຈາກ YouTube ເຮົາກໍແມ່ນບໍ່ໄດ້ຫຍັງ ເພາະວ່າຊ່ອງທາງທີ່ເງິນຊິເຂົ້າເຮົານັ້ນຄືທາງດຽວເນາະ. ຄືຜູ້ໃຫຍ່ເພິ່ນຊ່ອຍຄົນທຸກຄົນຍາກ ຄືກະດົນໆເພິ່ນຊ່ອຍມາເທື່ອ ແລ້ວກະເພິ່ນໃຫ້ກະຈັ່ງເອົາ ເພິ່ນບໍ່ໃຫ້ກະບໍ່ໄດ້ວ່າເນາະ. ເງິນເຕີມນ້ຳເມິກນ້ຳມັນ ບາງທ່ານເພິ່ນກະບໍ່ໄດ້ໃຫ້ ບາງທ່ານເພິ່ນກະໃຫ້ ພີ່ນ້ອງ ເຮົາກະບໍ່ວ່າຕົວນັ້ນນະ. ເພິ່ນບໍ່ໃຫ້ເຮົາກໍໄປຄືເກົ່າ ເພິ່ນໃຫ້ເຮົາກໍໄປ ເພາະວ່າເປັນຈິດອາສາ ເປັນງານຫຼັກຂອງເຮົາເນາະ. ເພິ່ນໃຫ້ບໍ່ໃຫ້ເຮົາກໍໄປ ຄ່ານ້ຳມັນລົດ ເຮົາກໍຕ້ອງອາໄສຕົວນີ້ແຫຼະ ສຳຄັນ ພີ່ນ້ອງເອີຍ. ເງິນຈາກໂຄສະນາຈາກ YouTube ເປັນຫຼັກເລີຍເນາະ ພີ່ນ້ອງເນາະ ທີ່ເຮົາດຳລົງຊີວິດເດີນ ລຸຍງານຕໍ່ໄປໃນທຸກມື້ນີ້ກໍມີແຕ່ສິ່ງດຽວນີ້ ພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆ FC ເບິດທຸກຜູ້ທຸກຄົນທີ່ບໍ່ປະບໍ່ຖິ້ມເນາະ ເບິ່ງທາງບໍ່ຕຽງໂດຍຕະຫຼອດມາ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ. ປີເກົ່າກຳລັງຈະຜ່ານໄປ ປີໃໝ່ເຂົ້າມາ ກໍໃຫ້ມີແຕ່ໂຊກແຕ່ລາບ ໃຫ້ມີແຕ່ສິ່ງດີໆເດີເນາະ ສາທຸ. ໄປ ບໍ່ຕຽງຂໍຕົວໄປພັກໄປຜ່ອນ ໄປຫຼັບໄປນອນກ່ອນ ເດິກແລ້ວພີ່ນ້ອງເອີຍເນາະ. ໄປນອນກັນເດີພີ່ນ້ອງເອີຍ ສະບາຍດີເນາະ ພັກຜ່ອນກ່ອນ ມື້ອື່ນເຈີກັນພີ່ນ້ອງເອີຍ.